ໄປຕໍ່ດ້ວຍຂ່າວພິທີສະເຫຼີມສະຫຼອງວັນມີຜົນບັງຄັບໃຊ້ສົນທິສັນຍາວ່າດ້ວຍການເກືອດຫ້າມລະເບີດລູກຫວ່ານຄົບຮອບ 16 ປີ, ໂດຍມີທ່ານຮອງນາຍົກລັດຖະມົນຕີໄດ້ມີຄຳເຫັນເນັ້ນໜັກເຖິງຄວາມໝາຍຄວາມສຳຄັນຂອງການໃຫ້ສັດຕະຍາບັນຕໍ່ສົນທິສັນຍາດັ່ງກ່າວນີ້ ແລະ ກໍໄດ້ຍົກໃຫ້ເຫັນເຖິງຜົນກະທົບຕໍ່ປະຊາຊົນລາວຈາກລະເບີດລູກຫວ່ານທີ່ຍັງຕົກຄ້າງຫຼາຍກວ່າ 80 ລ້ານໜ່ວຍ. ໃນວັນທີ 11 ສິງຫາ 2026 ທີ່ນະຄອນຫຼວງວຽງຈັນ, ຄະນະກຳມະການຄຸ້ມຄອງແຫ່ງຊາດເພື່ອແກ້ໄຂບັນຫາລະເບີດທີ່ບໍ່ທັນແຕກທີ່ຕົກຄ້າງຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ຈັດພິທີສະເຫຼີມສະຫຼອງວັນມີຜົນບັງຄັບໃຊ້ສົນທິສັນຍາວ່າດ້ວຍການເກືອດຫ້າມລະເບີດລູກຫວ່ານ ຫຼື CCM ຄົບຮອບ 16 ປີ 1 ສິງຫາ 2010 ເຖິງ 1 ສິງຫາ 2026 ໂດຍການເປັນປະທານຂອງທ່ານ ອະນຸພາບ ວົງໜໍ່ແກ້ວ ຮອງລັດຖະມົນຕີກະຊວງການຕ່າງປະເທດ ແລະ ມີບັນດາທ່ານທູດຕານຸທູດ, ອົງການຈັດຕັ້ງສາກົນ, ຄູ່ຮ່ວມພັດທະນາ, ພະນັກງານລັດຖະບານ ແລະ ນັກສຶກສາເຂົ້າຮ່ວມ 200 ຄົນ. ທ່ານຮອງລັດຖະມົນຕີໄດ້ມີຄຳເຫັນ ໂດຍໄດ້ເນັ້ນເຖິງຄວາມໝາຍສຳຄັນຂອງການໃຫ້ສັດຕະຍາບັນຕໍ່ສົນທິສັນຍາດັ່ງກ່າວ ແລະ ຍົກໃຫ້ເຫັນເຖິງຜົນກະທົບຕໍ່ປະຊາຊົນລາວ ຈາກລະເບີດລູກຫວ່ານທີ່ຍັງຕົກຄ້າງ 80 ລ້ານໜ່ວຍ ທີ່ສືບຕໍ່ເປັນອຸປະສັກຕໍ່ກັບຊີວິດການເປັນຢູ່ ແລະ ການພັດທະນາເສດຖະກິດສັງຄົມໃນໄລຍະ 16 ປີທີ່ຜ່ານມາ. ສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ສ້າງບາດກ້າວບຸກທະລຸໃນວຽກງານສຳຫຼວດ ແລະ ເກັບກູ້ ເພື່ອປົດປ່ອຍເນື້ອທີ່ທຳການຜະລິດກະສິກຳ ແລະ ພັດທະນາໂຄງລ່າງພື້ນຖານທີ່ສຳຄັນ ແລະ ສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ກາຍເປັນຜູ້ນຳໃນການຊຸກຍູ້ວຽກງານເປົ້າໝາຍການພັດທະນາແບບຍືນຍົງ ຫຼື SDG 18 ຊີວິດທີ່ປອດໄພຈາກລະເບີດທີ່ບໍ່ທັນແຕກ ໃຫ້ກາຍເປັນບຸລິມະສິດ ແລະ ເປົ້າໝາຍແຫ່ງຊາດ ແລະ ເປັນຕົວແບບໃຫ້ແກ່ປະເທດອື່ນໆ. ພ້ອມກັນນີ້, ການເປັນປະທານກອງປະຊຸມທົບທວນສົນທິສັນຍາວ່າດ້ວຍການເກືອດຫ້າມລະເບີດລູກຫວ່ານຮອບວຽນທີ 3 ຖືເປັນຄັ້ງທີ 2 ທີ່ສາທາລະນະລັດປະຊາທິປະໄຕປະຊາຊົນລາວໄດ້ຮັບກຽດ ແລະ ຄວາມໄວ້ວາງໃຈຈາກວົງຄະນະຍາດສາກົນ ໃນການເປັນເຈົ້າພາບ ແລະ ການເປັນປະທານກອງປະຊຸມລັດພາຄີຄັ້ງປະຖົມມະລຶກໃນປີ 2010 ທີ່ໄດ້ຈັດຂຶ້ນທີ່ນະຄອນຫຼວງວຽງຈັນ. ກອງປະຊຸມດັ່ງກ່າວໄດ້ຮັບຮອງເອົາແຜນປະຕິບັດງານນະຄອນຫຼວງວຽງຈັນ, ເຊິ່ງເປັນແນວທາງຂອງການຈັດຕັ້ງປະຕິບັດສົນທິສັນຍາໃນທົ່ວໂລກ. ໃນພິທີສະເຫຼີມສະຫຼອງວັນດັ່ງກ່າວ, ຍັງໄດ້ມີການປະກາດຜົນຂອງການແຂ່ງຂັນແຕ້ມຮູບພາຍໃຕ້ຫົວຂໍ້ ຂໍ້ຄວາມຈາກອະດີດເຖິງອະນາຄົດ, ເນື່ອງໃນໂອກາດທີ່ສາທາລະນະລັດປະຊາທິປະໄຕປະຊາຊົນລາວເປັນປະທານກອງປະຊຸມ 3RC CCM. ໃນການແຂ່ງຂັນດັ່ງກ່າວນີ້, ມີເຍົາວະຊົນ ແລະ ຊາວໜຸ່ມສົ່ງຜົນງານເຂົ້າປະກວດທັງໝົດ 24 ຄົນ, ເພື່ອສະທ້ອນເຖິງຄວາມຫວັງ ແລະ ການຂອບໃຈຕໍ່ການບຸກເບີກແຫ່ງສັນຕິພາບ. ບັນດາຜູ້ຊະນະໄດ້ຮັບທຶນການສຶກສາ ແລະ ຜົນງານແມ່ນຈະຖືກນຳໄປວາງສະແດງໃນກອງປະຊຸມ 3RC CCM ທີ່ຈະຈັດຂຶ້ນໃນເດືອນກັນຍານີ້. ນອກຈາກນີ້, ພາຍໃນງານຍັງມີກິດຈະກຳຖາມຕອບຈາກບັນດາອົງການປະຕິບັດງານ ເພື່ອສົ່ງເສີມຄວາມຮູ້ໃຫ້ແກ່ໄວໜຸ່ມນັກສຶກສາກ່ຽວກັບສົນທິສັນຍາ, ກອງປະຊຸມທົບທວນສົນທິສັນຍາວ່າດ້ວຍການເກືອດຫ້າມລະເບີດລູກຫວ່ານຮອບວຽນທີ 3 ແລະ ຄວາມເຂົ້າໃຈຕໍ່ໄພອັນຕະລາຍຂອງລະເບີດທີ່ຍັງບໍ່ທັນແຕກທີ່ຕົກຄ້າງໃຫ້ແກ່ນັກສຶກສາ.